ວັນທີ 1 ເມສາ 2025 ກອງພົນທີ 2 ໄດ້ຈັດພິທີປະກາດການຈັດຕັ້ງ ແລະ ປະກາດເລື່ອນຊັ້ນໃຫ້ນາຍທະຫານ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳດີ ໄຊຍະວົງ ເລຂາຄະນະພັກ ຫົວໜ້າການເມືອງກອງພົນທີ 2, ມີຄະນະຫ້ອງ, ພະແນກການ, ຄະນະພັກຄະນະບັນຊາກົມກອງ ຕະຫຼອດຮອດພະນັກງານທີ່ໄດ້ຮັບໜ້າທີ່ໃໝ່ ແລະ ເລື່ອນຊັ້ນໃໝ່ເຂົ້າຮ່ວມ. ສະຫາຍ ພັນໂທ ກະຕ່າຍ ວິລະສອນ ຮອງຫົວໜ້າພະແນກພະນັກງານຫ້ອງການເມືອງກອງພົນທີ 2 ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການແຕ່ງຕັ້ງຮອງພະແນກການຄະນະບັນຊາກົມກອງ ແລະ ຊ່ວຍວຽກຢູ່ບັນດາພະແນກການທີ່ຂຶ້ນກັບກອງພົນທີ 2 ໃນນັ້ນແຕ່ງຕັ້ງສະຫາຍຮ້ອຍເອກ ບັນດິດ ໄຊຍະວົງ ເປັນຮອງຫົວໜ້າພະແນກສູ້ຮົບກອງພົນທີ 2, ສະຫາຍພັນຕີ ເກດຕິສັກ ວັນມະນີ ເປັນຫົວໜ້າການທະຫານກອງພັນທີ 2 ກອງພັນໃຫຍ່ 202 ກອງພົນທີ 2, ສະຫາຍພັນຕີ ທອງໄພ ວັນດີໃບ ເປັນຮອງຫົວໜ້າການທະຫານກອງພັນທີ 2 ກອງພັນໃຫຍ່ 202 ກອງພົນທີ 2, ສະຫາຍພັນຕີ ທະນົງສັກ ໄຊດວງຕາ ເປັນຫົວໜ້າການທະຫານກອງຮ້ອຍກໍ່ສ້າງຮາກຖານ, ສະຫາຍພັນຕີ ໂພໄຊ ອິນທະເພັດ ເປັນຮອງກອງຮ້ອຍກໍ່ສ້າງ ຮັບຜິດຊອບວຽກງານເຕັກນິກກໍ່ສ້າງ, ສະຫາຍພັນຕີ ພູວຽງ ດວງຕາ ເປັນຮອງກອງຮ້ອຍກໍ່ສ້າງ ຮັບຜິດຊອບວຽກງານຜະລິດວັດຖຸ, ສະຫາຍຮ້ອຍເອກ ຄຳແສງ ປາລະມີ ເປັນຮອງການເມືອງກອງຮ້ອຍປ້ອງກັນສາງ, ສະຫາຍພັນໂທ ບຸນພຽງ ພິມມະສອນ ຊ່ວຍວຽກພະແນກປ້ອງກັນອາກາດ, ສະຫາຍພັນຕີ ໂວໄຊ ມະນີວັນ ຊ່ວຍວຽກພະແນກກໍ່ສ້າງຮາກຖານ, ສະຫາຍພັນຕີ ຜ່ອງໃສ ສໍສີສະຫວາດ ຊ່ວຍວຽກພະແນກອຸປະໂພກບໍລິໂພກ, ສະຫາຍພັນຕີ ດາວສະຫວ່າງ ສີດາວັນ ຊ່ວຍວຽກພະແນກພະນັກງານ, ສະຫາຍຮ້ອຍເອກ ໄພວັນ ເພັງພານິດ ຊ່ວຍວຽກພະແນກຈັດຕັ້ງພັກ, ສະຫາຍຮ້ອຍໂທ ສາຄອນ ເພັດສຸພັນ ຊ່ວຍວຽກພະແນກນະໂຍບາຍ, ສະຫາຍຮ້ອຍໂທ ຄຳພາດ ໄຊຄຳຍອງ ຊ່ວຍວຽກພະແນກຕີພິເສດ, ສະຫາຍຮ້ອຍໂທ ສຸລິຍັນ ສີດາລາເພັດ ຊ່ວຍວຽກພະແນກປືນໃຫຍ່, ສະຫາຍຮ້ອຍໂທ ສຸກສະໄຫວ ຕວຍອຳພາ ຊ່ວຍວຽກພະແນກນະໂຍບາຍ. ພ້ອມກັນນັ້ນຍັງໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການເລື່ອນຊັ້ນນາຍທະຫານຢູ່ກອງພົນທີ 2 ຈຳນວນ 321 ສະຫາຍ, ໃນນັ້ນເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີ 58 ສະຫາຍ, ເລື່ອນຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກ 108 ສະຫາຍ ແລະ ເລື່ອນຊັ້ນຮ້ອຍຕີຂຶ້ນຊັ້ນຮ້ອຍໂທ 74 ສະຫາຍ, ເລື່ອນຊັ້ນວາທີຂຶ້ນຊັ້ນຮ້ອຍຕີຈຳນວນ 81 ສະຫາຍ. ໂອກາດນີ້ສະຫາຍ ພົນຈັດຕະວາ ຄຳດີ ໄຊຍະວົງ ກໍໄດ້ມີຄຳເຫັນໂອ້ລົມຕໍ່ຜູ້ທີ່ໄດ້ຮັບໜ້າທີ່ໃໝ່, ຈົ່ງຍົກສູງພາລະບົດບາດຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ເປັນແບບຢ່າງໃນການປະຕິບັດລະບຽບວິໄນຂອງກອງທັບ, ສືບຕໍ່ປະກອບສ່ວນປັບປຸງກໍ່ສ້າງກົມກອງ ແລະ ແກ້ໄຂຊີວິດການເປັນຢູ່ໃຫ້ນັບມື້ດີຂຶ້ນ, ພ້ອມທັງຮຽກຮ້ອງໃຫ້ຜູ້ທີ່ໄດ້ຮັບການເລື່ອນຊັ້ນໃໝ່ ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ພ້ອມທັງເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບຕ່າງໆຂອງກອງທັບ, ຂອງກົມກອງຢ່າງເຂັ້ມງວດ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານ, ເປັນແບບຢ່າງທີ່ດີໃຫ້ແກ່ກົມກອງ ແລະ ພ້ອມກັນເຮັດສຳເລັດໜ້າທີ່ທີ່ໄດ້ຮັບການມອບໝາຍ.